ສະບາຍດີເນາະພີ່ນ້ອງເຮົາ ຢູ່ຂາບເຈົ້າຊ່າງຊາຍເນາະ. ຄລິບນີ້ຊ່າງຊາຍມາທາງບຶງທາດຫຼວງອີກລະ ວ່າເຫັນແຈ້ງການເພິ່ນ ເພິ່ນວ່າປິດທາງເນາະ ປິດທາງ ບໍ່ໃຫ້ທ່ຽວທາງທີ່ວ່າເຮົາເຄີຍໄປເນາະ. ມື້ນີ້ຊ່າງຊາຍກໍເລີຍລອງຂີ່ລົດມາເບິ່ງ. ດຽວເຮົາໄປເບິ່ງວ່າເພິ່ນປິດແທ້ບໍ່ເນາະ. ກໍຄືເພິ່ນປິດແທ້ເນາະ ປິດແທ້ ປິດແທ້ ບໍ່ໄດ້ອັນນັ້ນ ບໍ່ໃຫ້ລົດທ່ຽວແລ້ວ ລົດກໍໃຫ້ຈອດຢູ່ທາງນອກລະ ລົດກໍໃຫ້ຈອດຢູ່ທາງນອກລະ. ມັນບໍ່ໄດ້ໄປລະ ເພິ່ນບໍ່ໃຫ້ທ່ຽວລະ ເພິ່ນກັ້ນໄວ້ ເພິ່ນໃຫ້ລົດມາທາງພຸ້ນລະແມ່ນໄປຊື່ທາງນີ້ເນາະ ໄປຊື່ທາງນີ້ ໄປຊື່ທາງນີ້. ໃນມື້ກ່ອນເຮົາຊິອ່ຽວເຂົ້າທາງນັ້ນເນາະ ອ່ຽວເຂົ້າທາງນັ້ນ ດຽວນີ້ເພິ່ນບໍ່ໃຫ້ໄປລະ ດຽວນີ້ເພິ່ນໃຫ້ໄປຊື່ທາງນີ້ ຕາມທີ່ເພິ່ນແຈ້ງການໄວ້ເນາະ. ດຽວເຮົາລໍໄປເບິ່ງນຳກັນວ່າທາງນີ້ລົດຊິຫຼາຍບໍ່ ດຽວເຮົາໄປເບິ່ງນຳກັນອີກບາດໜຶ່ງ. ນີ້ລົດກະເພິ່ນໃຫ້ທ່ຽວທາງນີ້ເນາະ ແຕ່ວ່າເຮົາບໍ່ຮູ້ວ່າເພິ່ນຊິໃຫ້ທ່ຽວສອດອອກໄປທາງພຸ້ນບໍ່. ລົດມາຈອດຢູ່ນີ້ບັກຫຼາຍເນາະ ເພື່ອເຂົ້າໄປແລ່ນໃນອ້ອມສະຖານທີ່ທີ່ເພິ່ນໃຫ້ແລ່ນໃນເມື່ອກ່ອນເນາະ. ລົດ ເພິ່ນປິດການສັນຈອນລະ. ໄປ ຂຶ້ນບໍ່ ຂຶ້ນບໍ່? ຄືເກົ່າເນາະ ກັບຄູ່ໃຈເນາະ ມານຳເລື້ອຍໆເນາະ. ດຽວໄປເບິ່ງນຳກັນ. ມາ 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 ຂຶ້ນໄວໆ. ເອົາ ດຽວເຮົາຂີ່ລົດໄປເບິ່ງນຳກັນເນາະ ວ່າເພິ່ນໃຫ້ໄປ ໃຫ້ອ້ອມໄປຈັ່ງໃດ. ກໍຖືວ່າລົດທ່ຽວຫຼາຍເນາະ ຫຼັງຈາກເພິ່ນອັນໃຫ້ທ່ຽວຢູ່ທາງນີ້ເນາະ ລົດທ່ຽວຫຼາຍເຕີບ. ເພິ່ນຊິປິດເປັນຊ່ວງໂມງເນາະ ບໍ່ປິດ ຄືຊິແມ່ນບໍ່ປິດເບິດມື້ດອກ ປິດໃນຊ່ວງທີ່ຄົນມາແລ່ນອອກກຳລັງກາຍ ຊ່ວງຍາມແລງກັບຍາມເຊົ້າຊື່ໆດອກ. ແຕ່ວ່າຍາມແບບສວຍມາ 9 ໂມງ 10 ໂມງກະ ຊ່ວງ 9 ໂມງຫາ 3 ໂມງແລງກໍໜ້າຊິເປີດໃຫ້ທ່ຽວເນາະ ທາງນັ້ນ ເປີດໃຫ້ທ່ຽວຄືເກົ່າ. ແຕ່ວ່າຊ່ວງຍາມເຊົ້າເນາະ ມີຍາມເຊົ້າ ຊ່ວງ 6 ໂມງເຊົ້າຫາ 10 ໂມງເນາະ ທີ່ເພິ່ນນັ້ນ ຊ່ວງຍາມເຊົ້າ 10 ໂມງເນາະ ທີ່ເພິ່ນນັ້ນຊິປິດເນາະ 6 ໂມງເຊົ້າຫາ 10 ໂມງເຊົ້າ ຕາມເພິ່ນແຈ້ງການເນາະ. ແຕ່ຊ່ວງຍາມແລງລະແມ່ນ 4 ໂມງແລງຫາ 7 ໂມງບໍ ຫຼື 8 ໂມງກາງຄືນນີ້ລະ. ແຕ່ວ່າເສັ້ນນີ້ກໍຄືແມ່ນລົດທ່ຽວຫຼາຍເບິດເນາະ ຫຼືວ່າມີຄົນມາອອກກຳລັງກາຍກໍຫຼາຍຄືກັນໃນເສັ້ນນີ້. ແຕ່ຢູ່ບ່ອນນີ້ກໍມີເຂົາມາຈອດລົດອອກກຳລັງກາຍຫຼາຍ ແຕ່ວ່າຊິບໍ່ມີຄົນຍ່າງຫຼາຍເນາະ. ແຕ່ເສັ້ນໃນຫັ້ນແມ່ນຫຼາຍເລີຍແຫຼະ ຄົນມັກຍ່າງນຳທາງເນາະ. ສະນັ້ນນະ ການໄປການມາກໍແມ່ນຕ້ອງໄດ້ລະມັດລະວັງເນາະ ສຳລັບຜູ້ທີ່ຊົມໃຊ້ຫົນທາງ. ລົດຫຼາຍເລີຍແຫຼະ ແຕ່ເພິ່ນປິດໄວ້ເນາະ ເພິ່ນປິດໄວ້ ແຕ່ເພິ່ນປິດໄວ້ເນາະ ປິດໃຫ້ແຕ່ຄົນຍ່າງໂດຍສະເພາະ. ບາງຊ່ວງກໍຍັງມານັ່ງຫຼິ້ນນຳຂອບທາງນີ້ເນາະ. ແຕ່ສ່ວນຫຼາຍກໍຊິເຂົ້າໄປໃນທີ່ບ່ອນເຂົາໃຫ້ແລ່ນຫຼິ້ນອອກກຳລັງກາຍ. ຄາວດຽວມືດເນາະ ຄາວດຽວກໍມືດລະ ມືດໄວຂະໜາດ. ຈຸດນີ້ຊິເປັນສວນສະໜຸກເນາະ ຈຸດນີ້ສວນສະໜຸກສຳລັບເດັກນ້ອຍ ເດັກນ້ອຍມາຫຼິ້ນ. ຖືວ່າໄກເຕີບເນາະ ຄັນອ້ອມມາເບື້ອງນີ້ ອ້ອມມາຈັ່ງຊີ້ເນາະ ຖືວ່າໄກເຕີບ ເພື່ອຊິຊອດໄປທາງນັ້ນ ເພາະຊ່າງຊາຍຂີ່ກະດົນເຕີບ ຂີ່ລົດ ຂີ່ດົນເຕີບ ເພື່ອຊິຊອດໄປທາງນັ້ນ. ໂອ້ ຢູ່ພຸ້ນເພິ່ນກໍເຮັດເປັນເດີ່ນໃຫ້ຈອດລົດໃຫ້ຝາກ ຄືຊິແມ່ນຝາກເນາະ. ໂອ້ ເພິ່ນໄປທາງນີ້ໄດ້ເນາະ ໄປທາງນີ້. ເພິ່ນບໍ່ໃຫ້ເອົາລົດເຂົ້າໄປເນາະ ໃຫ້ຈອດໄວ້ນຳເດີ່ນທີ່ເພິ່ນຈັດສັນໄວ້ໃຫ້. ເພິ່ນປິດໄວ້ເນາະ ເພິ່ນກັ້ນໄວ້ ເພິ່ນບໍ່ໃຫ້ໄປ. ໃນເມື່ອກ່ອນແມ່ນເຮົາອ້ຽວເຂົ້າຫັ້ນເນາະ ຫຼັງຈາກເຮົາອອກມາຈາກຕະຫຼາດແລ້ວ ແມ່ນເຮົາອ້ຽວເຂົ້າໄປໃນນີ້ ກັ້ນໄວ້ລະ ປິດໄວ້ລະ. ເຮົາອອກມາ ເຮົາກໍມາເຈີຕະຫຼາດເນາະນີ້ເນາະ ເຈີຕະຫຼາດລະ. ດຽວເຮົາກໍຊິໄດ້ວົນກັບຄືນເນາະ ເພາະວ່າຄັນໄປທາງນັ້ນ ທາງຍັງບໍ່ແລ້ວ ທາງຍາກ. ດຽວເຮົາຊິໄດ້ອ້ຽວກັບຄືນ. ທ້ອງຟ້າເລີ່ມມືດເນາະ ເລີ່ມມືດ ເລີ່ມຄຶ້ມມາລະ ແຕ່ທາງພຸ້ນຍັງມີຂີ້ເຝື້ອສີແດງຢູ່ພຸ້ນ. ບ່ອນລົດຫຼາຍໆພຸ້ນລະ. ຄືນັ້ນຫວາ. ຖືວ່າເພິ່ນຕັນເນາະ ເພິ່ນຕັນ ເຮົາຂີ່ອ້ອມມາ ອ້ອມມາແຕ່ທາງນັ້ນກະ ເພິ່ນຕັນໄວ້ເນາະ ອ້ອມມາແຕ່ທາງນັ້ນ. ເຮົາມາທາງນີ້ແມ່ນບ່ອນເຮົາເລີ່ມຕົ້ນຄືເກົ່າເນາະ ບ່ອນເຮົາເລີ່ມຕົ້ນທີ່ວ່າຊ່າງຊາຍຖ່າຍທຳອິດເນາະ. ແມ່ນເພິ່ນຕັນໄວ້ລະ ຕັນອ້ອມໄວ້ເບິດລະ ຖືວ່າຕັນອ້ອມໄວ້ເບິດ. ຖ້າຜູ້ໃດຊິເຂົ້າໄປກໍແມ່ນເພິ່ນຊິຖາມວ່າ ຊິເຂົ້າໄປແລ່ນໃນຫັ້ນບໍ່? ຄັນເຂົ້າໄປແລ່ນໃນຫັ້ນລະແມ່ນເຂົ້າໄປຝາກລົດຢູ່ໃນຫັ້ນເນາະ ເນາະ ເພິ່ນຕັນໄວ້. ແຕ່ຖ້າຊິຜ່ານຊື່ໆ ລະແມ່ນເພິ່ນໃຫ້ອ້ອມ ອ້ອມໄປທາງນີ້. ຖ້າວ່າເຮົາຊິຜ່ານໄປຊື່ໆ ແມ່ນເພິ່ນບໍ່ໃຫ້ເຂົ້າເນາະ. ກໍຊິປະມານນີ້ເນາະ ສຳລັບການອັບເດດເນາະ ຖະໜົນຫົນທາງຢູ່ທາງບຶງທາດຫຼວງ ທີ່ເພິ່ນໄດ້ຈັດສັນໃໝ່ ຈັດສັນໃຫ້ສັນຈອນແບບໃໝ່. ພຸ້ນລະ ຈົນກວ່າທາງເສັ້ນນັ້ນຊິແລ້ວ ທາງທີ່ວ່າເພິ່ນກຳລັງສ້ອມແລ້ວພຸ້ນລະ ເພິ່ນຈັ່ງຊິປິດທາງນີ້ໄວ້ເລີຍເນາະ. ຈັ່ງໃດກໍຝາກພີ່ນ້ອງເຮົາກົດໄລກົດແຊ ກົດຕິດຕາມໃຫ້ຊ່າງຊາຍແດ່ເດີ. ຂອບໃຈພີ່ນ້ອງເຮົາຫຼາຍໆ.